ເອົາ ທຸກຄົນ ຕອນນີ້ນາຍພານເອງກໍຊິໄດ້ໄປກັບທີມງານນາຍພານໃຫຍ່ເພິ່ນເນາະ. ຕອນນີ້ກໍຖືນ້ອງໝາໄປເນາະທຸກຄົນ ຕອນຄ່ຳໆນີ້ປະມານ 3 ໂມງແລງເນາະທຸກຄົນເນາະ. ບັດນີ້ເຮົາກໍເລີ່ມອອກຈາກບ່ອນແລ້ວທຸກຄົນ. ໄປ. ເດີນເປັນທາງ. ຈົນເປັນໝອງເນາະ. ທີ່ນີ້ເຮົາໄດ້. ຮຽບຮ້ອຍແລ້ວ ຮຽບຮ້ອຍແລ້ວເນາະ. ໂອ້ ໂອ້ ໂທ້ ໂອ້ ໂອ້ ໂອ້ຍ ໂອ້ ມາແລ້ວ ເຫັນແລ້ວ ພຸ້ນ ຢູ່ພຸ້ນ ຫັ້ນແຫຼະ ຍັງວ່າ ເຫັນແລ້ວພຸ້ນ ທຸກຄົນ ພຸ້ນ ບ່າວຮຽງເຫັນແລ້ວ. ໂອ້ ໂອ້ຍ ໂອ້ ນ້ຳເລິກອີ່ຫຼີ ຄັກແລ້ວ ຄັກແລ້ວ ທີມງານເຮົາເຮັດຄັກອີ່ຫຼີນີ້ ຂຸບເອົາຢູ່ວັງນ້ຳເລີຍໂລດ ຢູ່ຕາຝັ່ງເຊເລີຍໂລດ. ໄລ່ມາບໍ່ແມ່ນຂອງໃກ້ໆເດີທຸກຄົນ ພຸ້ນ ຢູ່ຈ້າຍຕອນນັ້ນພຸ້ນ ພຸ້ນ ໂອ້ ບັກລາຍ ບັກຮຸຍ ບັກທອງເຫຼືອງ ມາສາມໂຕນະທຸກຄົນ. ຕອນນີ້ເພິ່ນເຮັດກັນຮຽບຮ້ອຍ ປະມານ 30 ປາຍໂລນະທຸກຄົນ. ໂອ້ ນາຍພານດີມົກດີໃຈເລີຍ. ໂອ້ຍ ສະແດງວ່າເກັ່ງພໍແລ້ວ ສົມຄວນ. ຕົວນ້ອຍ ອັນນັ້ນນາຍພານທອງແທ້ເອົາມາແລ້ວຫັ້ນ ເພິ່ນແກ່ມາລອຍນ້ຳເລີຍຫັ້ນ ພຸ້ນ. ໂອ້ ຕິດຕາມຊົມຈັກໜ່ອຍທຸກຄົນ ພຸ້ນ. ໂອ້ ກ້ອງນາຍພານໃຫຍ່ກໍຕົກນ້ຳ ເກືອບຊິບໍ່ໄດ້ທຸກຄົນ. ໂອ້ຍ ໂອ້ ມາ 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 ມາ. ໂອ້ ໂອ້ ຄັກ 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 ຄັກແລ້ວ ຄັກແລ້ວ ຄັກແລ້ວ. ໂອ້ ມາຕິດຕາມຊົມພີ່ນ້ອງ ມາ ມາແລ້ວ ມາແລ້ວ ບ່າວກັນຍາ. ໂອ້ ພານໃຫຍ່ເຮົາເຮັດແລ້ວ ພຸ້ນ ພຸ້ນ ພຸ້ນ. ໂອ້ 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 ຈະບັງແທນຜູ້ຊົມ ບັງແລ້ວ ບັງ. ໂອ້ ນີ້ທຸກຄົນ ພຸ້ນ ນາຍພານໃຫຍ່ເພິ່ນເຮັດແລ້ວ ປະມານ 30 ໂລ ນີ້. ໂອ້ ຄັກ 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 ຄັກ. ນີ້ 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 ໂອ້ ເອີຍ ນີ້ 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 ໂອ້ ປະມານ 30 ໂລທຸກຄົນ ນີ້. ໂອ້ ສົມຄວນ ໃຫຍ່ເຕີບ ເຮີ້ ເຮີ້ ເຮີ້. ນີ້ ຕີນກໍບໍ່ໃຫຍ່ປານໃດ ໂຕນີ້ຫັ້ນຊ່ວງຍາວໄດ໋ນີ້ ທອກນ້ອຍໄດ໋ນີ້ໄດ໋ທຸກຄົນ ທອກນ້ອຍໄດ໋ນີ້ໄດ໋ ນີ້ ວ້າ ນີ້ ເຮົາວ່າມື້ນີ້ຈັ່ງໃດກໍຕ້ອງໝານ ນີ້ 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 ໂອ້ ນີ້ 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 ທຸກຄົນ ແນ່ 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 ແນ່. ທຸກຄົນ ບັດນີ້ທີມງານເຮົາກໍຊິກະກຽມເອົາໝູເມືອທັບເຮົາບັດນີ້ ໄປທຸກຄົນ ກຽມ ຄ່ຳເດ້ ແຕ່ນີ້ຮອດທັບເຮົາຫັ້ນ. ຮອບນີ້ພີ່ນ້ອງ ນາຍພານເອຖືວ່າໂຊກດີເດີພີ່ນ້ອງເດີ. ຄັກອີ່ຫຼີ. ໃຫ້ມາຕິດຕາມນຳກັນເດີທຸກຄົນ. ລົ້ມລຸກຄຸກຄານທີມງານເຮົາກໍໄດ້ ຈົນມືດຈົນຄ່ຳແລ້ວ. ມາ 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 ມາ. ຈະເບິ່ງຄັກໆໄດ໋ FC ອັນນັ້ນຈະເບິ່ງໄດ້ຜ່ານໃນຕາຕີຕາລ້ານແທ້ໆໄດ໋. ໂອ້ ແມງເຫຼືອມຕາຍເປັນຍຸງ. ໂອ້ ມາແລ້ວ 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 ມາແລ້ວ. ອ້າວ ທຸກຄົນ ຕອນນີ້ກຳລັງຮອດທັບເນາະທຸກຄົນ. ທຸກຄົນ ບັດນີ້ມາຮອດທັບເຮົາແລ້ວເນາະ ກໍຊິໄດ້ພັກຜ່ອນກ່ອນ. ຂອງລຸງແພກໍແຈ້ງ ນີ້ ບາດເອັນຂະນອງມານີ້ ນ້ຳມັນຊິອອກຕາມຮູຂຸມຂົນເຂົາອະ ແນວນັ້ນໄດ໋. ປິດບໍ່ໄດ້ຜ່ານ 2 ນາທີແລ້ວ. ເຮີ້ຍ ເອົາ ປູດເລີຍ ເອົາ ເອົາ ນີ້ ອັນນີ້ ລູກຕິ ລູກ ລູກ. ເກືອຍໆ ຄ່ອຍໆ ເກືອຍໆ ບໍ່? ເກືອຍ ໆ ເກືອຍ ໆ ໄວໆ ຄືໄວໆ. ອໍ ນີ້ ໂອ້ ຄັກເລີຍ. ມີແຕ່ຫ້ອຍລູກປືນມາບໍ່? ເອີ ໂອ້ ບ່າວປັນຍາເຈກເອົາໂລດນີ້. ນີ້ທຸກຄົນ ໜັງກອບນີ້ ເອົາກ່ອນ ຢາກແຮງແລ້ວ. ມາເດີພີ່ນ້ອງເດີ ກິນນຳກອບເດີ ແຈ່ວກໍຊິເບິດລະ ຖ້າພານທອງເພິ່ນເຮັດໃໝ່ຈັກໜ່ອຍ. ນີ້ທຸກຄົນ ເລືອກໜັງມັນ ເລືອກໜັງກອບເດີທຸກຄົນ. ໂອ້ຍ ມາທຸກຄົນ ມາກິນໜັງກອບນີ້. ສ່ວນໂຕມັນ ນາຍພານໃຫຍ່ເພິ່ນຍັງຄົວເນາະທຸກຄົນ. ເຮົາຊິຖ່າຍຫຼາຍກະຢ້ານມິມເຮົາເຕັມເນາະທຸກຄົນເນາະ. ນີ້ ເພາະວ່ານາຍພານເອກະຍັງບໍ່ທັນໄດ້ມີທຶນມີຮອນຊື້ມິມເນາະທຸກຄົນ. ນີ້ ຂອບໃຈຫຼາຍໆນຳ FC ຜູ້ຊົມກິນໜັງກອບນີ້ເດີ. ນີ້ ແບບ ຄັກໆໆໆ ຂອງບ່າວສັນຍານີ້. ເອົາໄປຈຸ່ມລົງນ້ຳກ່ອນ ອາຍາ ຈຸ່ມລົງນ້ຳກ່ອນ. ລ້ວກໍຂົ້ວຂີ້ອັນນັ້ນມັນອອກເດີ. ໂອ້ ມັນຊິຕົກລົງຖ້ວຍ. ນີ້ ທຸກຄົນ ບັດນີ້ກິນເຂົ້າກິນນ້ຳແລ້ວກໍຊິສືບຕໍ່ວຽກງານເນາະ. ເຖົ້າພໍ່ນີ້ລາວກໍມັດນີ້ ສູບເລີຍເວີຍ. ນອນ ນີ້ ເປັນຫຼອດເປັນຫຼອດແລ້ວນີ້ ນີ້ ສືບຕໍ່ນຳກັນນີ້ນະ ເບິ່ງແລ້ວ ຢ່າໃຫ້ມັນຈະໄປຕໍ່ຫັ້ນຕິ. ເອີ ໂອ້ຍ ເຮົາກັບເຂົານະເວີຍ. ພານເອງນີ້ບໍ່ໄດ້ໄປແລ້ວແຫຼະ ເຈັບແຂ້ງນີ້. ເດ້ ປະເຖົ້າ ທຸກຄົນ ປະເຖົ້າ ອະໄລຄັບ ເອີ້ນເຖົ້າພານບໍ່? ນີ້ ກິນຂອງເນື້ອເນາະ ບ່າວຮຽງປີ້ງນີ້. ເຈົ້າຊັ້ນເນາະ ກະຈະຊັ້ນແຂງບໍ່ຊິຍົກ. ຄືໃນຕົ້ມເຂົ້າປຽກເຮົານີ້ຍັງວ່າ ຊອຍປາໄວ້ໃນກຽງເລີຍ ບໍ່ໄດ້ຢາກຈັບ. ໂອ້ ພານທອງຊອຍນີ້ຄັກອີ່ຫຼີນີ້. ເອີ ລຸງຢູ່ນີ້ເດີ ທອງເອີຍ. ລຸງເຂົາບໍ່ກິນດອກ. ນາຍພານຮຽງຊອຍສາມຊັ້ນເນາະ ນາຍພານມອງເປັນຜູ້ຊອຍ. ມານັ່ງຢູ່ນີ້ ສູ້ກັນສູ້ຢາກນຳກູ. ກູຈະເອົາໃຫ້ບໍ່? ທຸກຄົນ ບັດນີ້ທາງທີມງານເຮົາກໍນາຍພານໃຫຍ່ ນາຍພານຮຽງ ນາຍພານທອງແທ້ເນາະ ເພິ່ນກໍເຮັດມັດໂຕນີ້ກໍຊິສຳເລັດເສັດສິ້ນແລ້ວເນາະ. ນີ້ກໍມໍຊິແລ້ວແລ້ວເນາະ ມາຊຸມນີ້ກໍແລ້ວເບິດແລ້ວນີ້. ນີ້ເຄື່ອງເອົາມາວາງຢານີ້ຫັ້ນນະ ໝູນ້ອຍເນາະທຸກຄົນ. ບັດນີ້ກະທາງນາຍພານເອງກະພາກພູມໃຈເນາະ ທີ່ໄດ້ມາວາງຢານີ້ເນາະ ໝານມາວາງຢານີ້ຫັ້ນໂຕໜຶ່ງເນາະ. ນາຍພານເອງກະພາກພູມໃຈຫຼາຍ ນີ້ໃຫ້ທາງທ່ານຜູ້ຊົມ ແລະ ທ່ານ FC ເນາະ ຜູ້ເບິ່ງ ແລະ ຜູ້ຊົມ ທາງນາຍພານເອງກໍບໍ່ມີຫຍັງ ດີມົກດີໃຈທີ່ໝານໄປວາງຄ່ຳວາງຢານີ້ເນາະ. ອັນນີ້ກໍຂໍຂອບອົກຂອບໃຈນຳຫຼາຍໆ. ຕອນນີ້ກໍທາງນາຍພານເອງກໍຊິໄດ້ປິດຄລິບເນາະ ເພາະວ່າມັນກໍດຶກແດ່ແລ້ວເນາະ. ຂໍຈົບເນາະທຸກຄົນເນາະ.